ຕອນບ່າຍຂອງວັນດຽວກັນ, ຄະນະດັ່ງກ່າວຈຳນວນ 14 ທ່ານ, ຍິງສີ່ທ່ານ ກໍໄດ້ພົບປະສະເໜີຕົວຕໍ່ຜູ້ມີສິດເລືອກຕັ້ງທີ່ເມືອງອຸທຸມພອນ, ເຊິ່ງກໍເປີດເປັນເວທີສົນທະນາຮັບເອົາການສະເໜີຄຳຄິດເຫັນຕ່າງໆ ຈາກອຳນາດການປົກຄອງບ້ານ ແລະ ປະຊາຊົນຜູ້ມີສິດເລືອກຕັ້ງ. ເມືອງອຸທຸມພອນມີໜ່ວຍປ່ອນບັດເລືອກຕັ້ງ 88 ໜ່ວຍ, ມີຈຳນວນພົນລະເມືອງ 106,054 ຄົນ, ຍິງ 52,695 ຄົນ, ມີຜູ້ມີສິດປ່ອນບັດເລືອກຕັ້ງພາຍໃນເມືອງທັງໝົດ 68,304 ຄົນ, ຍິງ 33,464 ຄົນ. ໂອກາດນີ້, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ຜູ້ສະໝັກນຳເບີ 8 ທ່ານ ແສນສັກ ພິມວົງສາ ແລະ ຜູ້ສະໝັກນຳເບີ 18 ທ່ານ ໄຊປັນຍາ ພົມວິຫານ ກໍໄດ້ຕາງໜ້າສະເໜີໃຫ້ຮູ້ຄວາມໝາຍຄວາມສຳຄັນຂອງການເລືອກຕັ້ງ, ເຊີນຊວນປະຊາຊົນໄປໃຊ້ສິດປະຊາທິປະໄຕຂອງຕົນຢ່າງຄົບຖ້ວນ. ໃນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ຈຳນວນ 28 ທ່ານ, ໃຫ້ເລືອກເອົາ 21 ທ່ານ, ຂີດອອກເຈັດທ່ານ ຜູ້ທີ່ຕົນເຫັນວ່າບໍ່ໄດ້ຄົບຕາມມາດຖານເງື່ອນໄຂ ແລະ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງເຈັດທ່ານ, ເລືອກເອົາຫ້າທ່ານ, ໃຫ້ຂີດອອກສອງທ່ານ. ຫຼັງຈາກນັ້ນ, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ກໍໄດ້ຍົກໃຫ້ເຫັນວ່າ ເຫດຜົນ ແລະ ຄວາມຈຳເປັນທີ່ໄດ້ກຳນົດເປົ້າໝາຍການນຳຂັ້ນສູງຂອງພັກລັດລົງສະໝັກການເລືອກຕັ້ງໃນຄັ້ງນີ້ ເນື້ອແທ້ແມ່ນການເພີ່ມການນຳພາຂອງພັກຕໍ່ວຽກງານຂອງອົງການຕົວແທນແຫ່ງສິດອຳນາດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ດ້ານການເພີ່ມພະນັກງານນຳພາຄຸ້ມຄອງຂັ້ນສູງຂອງພັກ ແລະ ລັດ. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໃຫ້ມີຈຳນວນເພີ່ມຂຶ້ນ. ແນໃສ່ເພື່ອປະຕິບັດໜ້າທີ່ຢູ່ໃນສະພາແຫ່ງຊາດໃຫ້ມີປະສິດທິພາບ, ປະສິດທິຜົນ, ໂດຍສະເພາະການຜັນຂະຫຍາຍແນວທາງ, ມະຕິ, ຄຳສັ່ງຂອງພັກ ເຂົ້າໃນການປະຕິບັດພາລະບົດບາດຂອງສະພາແຫ່ງຊາດ, ເປັນຕົ້ນ ການສ້າງ ແລະ ປັບປຸງກົດໝາຍ, ການຕົກລົງບັນຫາສຳຄັນຂອງຊາດ, ການຍົກສູງບົດບາດການຕິດຕາມກວດກາຕໍ່ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ພ້ອມທັງຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເປັນຕົ້ນ ໂຄງການການເມືອງຂອງພັກ ສະບັບທີ 3 ໃຫ້ເປັນລະບົບຕໍ່ເນື່ອງໜັກແໜ້ນ, ວາງທິດທາງໄລຍະແຕ່ປີ 2026 ຫາ 2035, ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 10, ແຜນພັດທະນາເສດຖະກິດສັງຄົມຂອງແຂວງຄັ້ງທີ 10, ມະຕິກອງປະຊຸມໃຫຍ່ອົງຄະນະພັກເມືອງນະຄອນ ແລະ ແຜນພັດທະນາເສດຖະກິດສັງຄົມເມືອງນະຄອນ ເພື່ອຍູ້ແຮງການບູລະນະລະບອບປະຊາທິປະໄຕປະຊາຊົນ ໃຫ້ໄດ້ຮັບການຍົກລະດັບຂຶ້ນຢ່າງໜັກແໜ້ນ, ມີຄວາມສາມັກຄີທົ່ວປວງຊົນ, ຮັບປະກັນສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ອຳນາດອະທິປະໄຕແຫ່ງຊາດໄດ້ຮັບການປົກປັກຮັກສາໄວ້ໄດ້ຢ່າງໝັ້ນຄົງ, ພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ, ເສດຖະກິດມະຫາພາກມີສະຖຽນລະພາບ, ໂດຍສຸມໃສ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເຂັ້ມແຂງ, ປະເທດຊາດພົ້ນຈາກສະຖານະພາບປະເທດດ້ອຍພັດທະນາ, ສືບຕໍ່ປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ໂດຍຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ບັນດາຫຼັກການ ແລະ ທັດສະນະພື້ນຖານຂອງແນວທາງປ່ຽນແປງໃໝ່ຂອງພັກເຮົາ ແລະ ປະຕິບັດທິດທາງໃນ 10 ຂົງເຂດວຽກງານໃຫ້ມີຄວາມໜັກແໜ້ນເຂັ້ມແຂງ. ພ້ອມນັ້ນກໍໄດ້ມອບເຂົ້າສານຈຳນວນຫົກໂຕນ, ລວມມູນຄ່າ 216 ລ້ານກີບໃຫ້ເມືອງອຸທຸມພອນ ເພື່ອນຳໄປແກ້ໄຂຊີວິດການເປັນຢູ່ຂອງປະຊາຊົນທີ່ຂາດເຂີນ. ການລົງພົບປະຜູ້ມີສິດເລືອກຕັ້ງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດ 13 ແລະ ສະມາຊິກສະພາປະຊາຊົນແຂວງໄດ້ກາຍເຄິ່ງແລ້ວ ຂອງຈຳນວນ 14 ເມືອງ ໜຶ່ງນະຄອນ, ໂດຍແບ່ງເປັນສອງຈຸ ຜັດປ່ຽນກັນລົງຄົບທຸກເມືອງ ແລະ ນະຄອນ, ເຊິ່ງໃນຕອນເຊົ້າວັນທີ 15 ກຸມພາ 2026 ຈະໄດ້ສືບຕໍ່ລົງໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງຢູ່ເມືອງໄຊພູທອງ. ຄະນະຜູ້ສະໝັກຈຸທີ 1 ນຳໂດຍທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຮອງປະທານຄະນະກຳມະການເລືອກຕັ້ງລະດັບຊາດ, ຜູ້ສະໝັກເບີ 1 ພ້ອມຜູ້ອອກສະໝັກ ລວມເປັນ 14 ທ່ານ, ພ້ອມດ້ວຍທ່ານປະລິນຍາເອກ ວັນແສງ ແກ້ວບຸນພັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊພູທອງ, ຜູ້ສະໝັກເບີ 1 ພ້ອມຜູ້ອອກສະໝັກລວມເຈັດທ່ານ. ການໂຄສະນາຫາສຽງຄັ້ງນີ້ໄດ້ດຳເນີນໄປດ້ວຍບັນຍາກາດທີ່ອົບອຸ່ນ ແລະ ມີສ່ວນຮ່ວມສູງຈາກປະຊາຊົນ. ການເລືອກຕັ້ງສະມາຊິກສະພາແຫ່ງຊາດຖືເປັນກົນໄກສຳຄັນໃນລະບົບປະຊາທິປະໄຕປະຊາຊົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະມາຊິກສະພາແຫ່ງຊາດທີ່ຖືກເລືອກຕັ້ງຈະມີໜ້າທີ່ຮັບຜິດຊອບທີ່ສຳຄັນຫຼາຍປະການ, ໂດຍສະເພາະດ້ານນິຕິບັນຍັດ ແມ່ນຈະມີສິດພິຈາລະນາ ແລະ ຮັບຮອງເອົາລັດຖະທຳມະນູນ, ກົດໝາຍ, ນະໂຍບາຍຕ່າງໆທີ່ສຳຄັນຕໍ່ການພັດທະນາປະເທດຊາດ, ຮັບປະກັນໃຫ້ການປົກຄອງປະເທດເປັນໄປຕາມກົດໝາຍ ແລະ ສອດຄ່ອງກັບຄວາມຕ້ອງການຂອງປະຊາຊົນ. ດ້ານການກວດກາກໍມີສິດກວດກາການປະຕິບັດວຽກງານຂອງລັດຖະບານ, ອົງການຕຸລາການ ແລະ ອົງການໄອຍະການ ໃຫ້ເປັນໄປຕາມລັດຖະທຳມະນູນ ແລະ ກົດໝາຍ, ຮັບປະກັນຄວາມໂປ່ງໃສ ແລະ ຄວາມຮັບຜິດຊອບ. ຈາກນີ້ກໍມີການຕັດສິນໃຈບັນຫາສຳຄັນຂອງຊາດ ໂດຍພິຈາລະນາອະນຸມັດແຜນພັດທະນາເສດຖະກິດສັງຄົມ, ງົບປະມານແຫ່ງລັດ, ການຮ່ວມມືລະຫວ່າງປະເທດ ແລະ ບັນຫາສຳຄັນອື່ນໆ ທີ່ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ. ອັນສຳຄັນແມ່ນການເປັນຕົວແທນປະຊາຊົນ ເພື່ອນຳຄຳສະເໜີ, ຄວາມຄິດເຫັນ ແລະ ບັນຫາຂອງປະຊາຊົນຈາກເຂດເລືອກຕັ້ງໄປສະເໜີຕໍ່ສະພາແຫ່ງຊາດ, ເປັນຂົວຕໍ່ລະຫວ່າງປະຊາຊົນກັບລັດຖະບານ. ສ່ວນສະພາປະຊາຊົນແຂວງ ເປັນອົງການປົກຄອງຂັ້ນທ້ອງຖິ່ນທີ່ມີໜ້າທີ່ຕັດສິນໃຈບັນຫາສຳຄັນຂອງແຂວງ, ຮັບຮອງແຜນພັດທະນາເສດຖະກິດສັງຄົມ ແລະ ງົບປະມານຂອງແຂວງ, ກວດກາການປະຕິບັດວຽກງານຂອງບັນດາພະແນກການ, ອົງການທຽບເທົ່າ ແລະ ເມືອງ, ພ້ອມທັງແກ້ໄຂຄຳຮ້ອງທຸກຂອງປະຊາຊົນໃນເຂດປົກຄອງຂອງຕົນ. ເມືອງໄຊພູທອງມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 36,085 ຄົນ, ໃນນັ້ນເພດຍິງ 18,604 ຄົນ, ໄດ້ມີການຈັດຕັ້ງ 46 ໜ່ວຍປ່ອນບັດຢູ່ທົ່ວເມືອງ ເພື່ອອຳນວຍຄວາມສະດວກໃຫ້ປະຊາຊົນທຸກຄົນສາມາດໃຊ້ສິດເລືອກຕັ້ງຂອງຕົນໄດ້ຢ່າງສະດວກ ແລະ ຄົບຖ້ວນ. ການໂຄສະນາຫາສຽງໃນຄັ້ງນີ້ໄດ້ເນັ້ນໜັກເຖິງນະໂຍບາຍການພັດທະນາເມືອງ, ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ການສົ່ງເສີມການສຶກສາ, ສາທາລະນະສຸກ ແລະ ໂຄງລ່າງພື້ນຖານ. ຜູ້ສະໝັກໄດ້ຮັບຟັງຄວາມຄິດເຫັນ ແລະ ຂໍ້ສະເໜີຈາກປະຊາຊົນຢ່າງໃກ້ຊິດ ເພື່ອນຳໄປປະກອບການວາງແຜນພັດທະນາໃນອະນາຄົດຕໍ່ໄປ. ການເລືອກຕັ້ງຄັ້ງນີ້ຖືເປັນໂອກາດສຳຄັນທີ່ປະຊາຊົນໄດ້ມີສ່ວນຮ່ວມໃນການກຳນົດທິດທາງການພັດທະນາປະເທດຊາດ ຜ່ານການເລືອກຕັ້ງຜູ້ແທນທີ່ມີຄວາມສາມາດ ແລະ ມີຈິດໃຈຮັບໃຊ້ປະຊາຊົນຢ່າງແທ້ຈິງ. ໂອກາດນີ້ ທ່ານປະລິນຍາເອກ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງສະຫວັນນະເຂດ, ທັງເປັນຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການຂັ້ນແຂວງໃນການເລືອກຕັ້ງຄັ້ງນີ້, ທັງເປັນຜູ້ອອກສະໝັກເປັນສະມາຊິກສະພາແຫ່ງຊາດເຂດ 13 ເບີ 10 ໃຫ້ສຳພາດຕໍ່ຜູ້ສື່ຂ່າວກ່ຽວກັບວຽກງານຂະບວນການໃນຄັ້ງນີ້. ແນະນຳໃຫ້ບັນດາຄະນະການປົກຄອງອ້ອມຂ້າງແຂວງ ຄືບັນດາເມືອງເນາະ ໃຫ້ຕິດຄຳຂວັນຕ່າງໆ ເພື່ອເຊີນຊວນໃຫ້ແກ່ການເລືອກຕັ້ງ ໂດຍສະເພາະກໍແມ່ນຄຳຂວັນໃນເກົ້າຄຳຂວັນຢູ່ທາງສະພາແຫ່ງຊາດເນາະ ຫຼືວ່າຄະນະກຳມະການຂັ້ນລະດັບຊາດນັ້ນ ທີ່ໄດ້ສົ່ງອອກມາໃຫ້ເຮົາ. ພວກເຮົາກໍເຫັນວ່າໄດ້ມີຂະບວນການຢ່າງຟົດຟື້ນແລ້ວ ໃນຄັ້ງນີ້ເນາະ ໄດ້ມີການຕິດໃຫ້ປະຊາຊົນໄດ້ຮັບຮູ້ໃນສະຖານທີ່ສຳຄັນຕ່າງໆ ໂດຍສະເພາະບ່ອນທີ່ມີຊຸມຊົນຫຼາຍ, ສຳນັກງານອົງການຕ່າງໆ ແລ້ວກໍໄດ້ຜະລິດເພງເນາະ, ຜະລິດເພງອອກມານີ້ກໍເປັນ 10 ກວ່າເພງ ທີ່ທາງນັກປະພັນເພງຢູ່ແຂວງສະຫວັນນະເຂດຂອງພວກເຮົາ ກໍໄດ້ນຳເອົາລາຍການສິລະປະໄປໂຄສະນາ ຕິດພັນກັບການໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງ ສສຊ ສສຂ ຖືວ່າເຮົາໄດ້ແບ່ງເປັນສອງທີມ ໂດຍເປັນຂະບວນການທີ່ຄົບຖ້ວນ. ນອກຈາກນັ້ນແລ້ວກະທາງເບື້ອງລາຍການໂທລະພາບ ຫຼືວ່າສື່ມວນຊົນຕ່າງໆຂອງແຂວງສະຫວັນນະເຂດຂອງເຮົາກໍມີຄວາມກຽມພ້ອມ. ເຮົາໄດ້ແບ່ງເປັນສອງທີມ ແລ້ວກໍແບ່ງຄວາມຮັບຜິດຊອບ. ທີມໜຶ່ງແມ່ນປະຈຳຢູ່ສະຖານີ ແລະ ແມ່ນທີມໜຶ່ງແມ່ນລົງຕິດຕາມເຄື່ອນໄຫວເພື່ອປ້ອນຂ່າວໃຫ້ທາງສະຖານີວິທະຍຸ, ສະຖານີວິທະຍຸໂທລະພາບ ແລະ ກະທາງໜັງສືພິມອອກຂ່າວຢູ່ປະຈຳໃນປັດຈຸບັນ ແລະ ກໍໄດ້ໂຄສະນາເຄື່ອນທີ່ທຸກເຊົ້າທຸກແລງ ເລີ່ມມາຕັ້ງແຕ່ວັນທີ 6 ພຸ້ນ ຖືວ່າໄດ້ມີການເຄື່ອນໄຫວໂຄສະນາເຄື່ອນທີ່ນຳໃຊ້ພາຫະນະ ລົດ ແລະກໍເຄື່ອງສຽງເນາະ ເລາະໄປຕາມເທດສະບານນະຄອນໄກສອນ ອອກໄປຮອດເມືອງອຸທຸມພອນ ແລ້ວກໍມາທາງນີ້ ກໍມາຮອດວັດຊອກ. ຖືວ່າໂຕນີ້ກໍເພື່ອເຮັດໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ ແລະ ຕື່ນຕົວມາ ແລ້ວກໍມີຄວາມຮັບຜິດຊອບສູງ ແລະ ມາໃຊ້ສິດຂອງຕົນເອງ. ອັນນີ້ແມ່ນໜ້າທີ່ ແລະ ການກະກຽມໃຫ້ແກ່ການເລືອກຕັ້ງໃນຄັ້ງນີ້, ຊຶ່ງວ່າໃນທັງໝົດນີ້ທີ່ໄດ້ມີຄວາມກຽມພ້ອມໃນປັດຈຸບັນນີ້ ກໍຖືວ່າການໂຄສະນາຫາສຽງ ຫຼື ການພົບປະກັບພໍ່ແມ່ປະຊາຊົນຂອງຜູ້ສະໝັກຮັບເລືອກຕັ້ງ ພວກເຮົາໄດ້ເລີ່ມມາຕັ້ງແຕ່ວັນທີ 6 ພຸ້ນ ວັນທີ 6 ຈົນມາຮອດປັດຈຸບັນນີ້ກໍຍັງຮອດວັນທີ 20 ເນາະ ຖືວ່າໃຫ້ສຳເລັດໝົດເນາະ ໃນແຕ່ລະທີມ ພວກເຮົາແບ່ງອອກເປັນສອງຄະນະ. ອັນນີ້ກໍຖືວ່າ ນອກຈາກນັ້ນແລ້ວ ບັນດາໜ່ວຍເລືອກຕັ້ງຕ່າງໆເນາະ ທີ່ໄດ້ມີການກະກຽມ ເພາະວ່າໃນທັງໝົດຢູ່ໃນແຂວງສະຫວັນນະເຂດເຮົາ 880 ໜ່ວຍເນາະ ກວດບັດ. ອັນນີ້ແມ່ນມີຄວາມກຽມພ້ອມແລ້ວ. ນອກຈາກນັ້ນແລ້ວກະຈຳນວນໜຶ່ງກໍແມ່ນການປ່ອນບັດ ໜ່ວຍປ່ອນບັດເຄື່ອນທີ່ ທີ່ບາງທ່ານເນາະ ທີ່ຜູ້ມີສິດເລືອກຕັ້ງບໍ່ໄດ້ມີຄວາມສາມາດເຂົ້າມາຮ່ວມໄດ້ ພວກເຮົາກໍຈະມີໜ່ວຍປ່ອນບັດເຄື່ອນທີ່ໄປອຳນວຍຄວາມສະດວກໃຫ້ເຖິງທີ່. ອັນນີ້ແມ່ນຄວາມກຽມພ້ອມ ລວມໆແລ້ວ ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ຫຼື ວຽກງານອື່ນມາຮອດປັດຈຸບັນນີ້ ມີຄວາມກຽມພ້ອມເນາະ ເພື່ອກ້າວເຂົ້າສູ່ການເລືອກຕັ້ງໃນວັນທີ 22 ກຸມພາ 2026 ນີ້. ເພາະສະນັ້ນ ໃນນາມຜູ້ມີສິດເລືອກຕັ້ງ ກໍຄືຜູ້ລົງສະໝັກເລືອກຕັ້ງ ສສຊ ຊຸດທີ 10 ນີ້ ຂໍເຊີນຊວນບັນດາພໍ່ແມ່ປະຊາຊົນທຸກຊັ້ນຄົນນະ ທີ່ມີອາຍຸ 18 ປີຂຶ້ນໄປ ທີ່ມີສິດເລືອກຕັ້ງ ຂໍໃຫ້ມາໃຊ້ສິດຂອງຕົນເອງ ເພື່ອເລືອກເອົາຜູ້ແທນທີ່ມີມາດຕະຖານເງື່ອນໄຂ ເພື່ອເຂົ້ານັ່ງໃນສະພາ ເພື່ອເປັນຕົວແທນຂອງຕົນເອງໃນສະພາ ເພື່ອຄົ້ນຄວ້າຕົກລົງບັນຫາຕ່າງໆ, ຮັບຮອງບັນຫາຕ່າງໆ ເພື່ອຕິດຕາມກວດກາການຈັດຕັ້ງປະຕິບັດແຜນນະໂຍບາຍເສດຖະກິດສັງຄົມ ບໍ່ວ່າຂອງຊາດ, ຂອງທ້ອງຖິ່ນ ຫຼື ຂອງແຂວງ, ຂອງເມືອງ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງ ແລະ ສອດຄ່ອງຕາມລະບຽບກົດໝາຍ. ພ້ອມທັງຈະເປັນປາກສຽງໃຫ້ກັບພໍ່ແມ່ປະຊາຊົນທີ່ມີຄວາມມຸ່ງມາດພັດທະນາ ສະເໜີເພື່ອພັດທະນາບ້ານເມືອງຂອງເຮົາແບບໃດ ພວກເຮົາກໍຈະນຳເອົາໃນຈິດໃຈດັ່ງກ່າວມາເພື່ອໄປຄົ້ນຄວ້າ ການນຳສະເໜີສູ່ສະພາ. ນັ້ນແຫຼະ ໃນວັນທີ 22 ເດືອນກຸມພານີ້ 2026 ເປັນມື້ທີ່ມີຄວາມໝາຍຄວາມສຳຄັນຫຼາຍ ບໍ່ຢາກໃຫ້ຂາດຫັ້ນແຫຼະເນາະ. ຄັນວ່າມີວຽກມີງານອັນໃດທີ່ມີຄວາມຈຳເປັນ ກໍຢາກຂໍໃຫ້ຊັບຊ້ອນເວລາ ກໍເຂົ້າມາຮ່ວມໃນມື້ວັນທີ 22 ເດືອນກຸມພານັ້ນ ຖືວ່າເລີ່ມແຕ່ 7 ໂມງຫາ 5 ໂມງແລງເປັນຕົ້ນໄປ. ອັນນີ້ກໍຂໍເຊີນຊວນ.